ມື້ນີ້ຮ້ານເຮົາຊິມາຣີວິວ ໂຕນີ້ຈະເປັນເຕີມີເນາະ ຫຼືວ່າຫຼາຍຄົນເອີ້ນວ່າ M3 ເນາະ ໂຕນີ້ M3 ຂອງຫວຽດນາມເນາະ ໂຕນີ້ເຕີມີ ມີນາຕໍເນາະ ຫຼືວ່າເອີ້ນອີກຊື່ໜຶ່ງມີນາຕໍ ຫຼືວ່າເຕີມີ ແລ້ວແຕ່ຄົນຊິເອີ້ນເນາະ ໂຕນີ້. ໂຕນີ້ຈະເປັນເຕີມີຂອງງານໄຊງ່ອນແທ້ເນາະ. ໂຕນີ້ຊຸດເສີມຈະມີເປັນຖັງຄາບອນ 0.50 ເນາະ ໂຕນີ້ຈະເປັນຖັງຄາບອນດຳເຫຼື້ອມເດີ ແລ້ວກະແລັກຈະເປັນແລັກແປດແຫວນທຳມະດາເນາະ ໂຕນີ້ແລັກແປດແຫວນທຳມະດາ. ໃສ່ກ້ອງ ໂຕນີ້ຈະເປັນກ້ອງຍີ່ຫໍ້ຂອງ BSA ເນາະ ຍີ່ຫໍ້ຂອງ BSA. ແລ້ວໂຕນີ້ຈະເປັນສະໂຄບແຄມເນາະ ບາດນີ້ເຮົາຕິດສະໂຄບແຄມແລ້ວຊິມາລອງຍິງເປົ້າໃຫ້ລູກຄ້າເບິ່ງເນາະ. ຄວາມແຮງຈະນີ້ຢູ່ 840 ເນາະ ຫຼືວ່າເຂົາສ່ວນຫຼາຍເຂົາເອີ້ນພາວເວີເນາະ 840 ພາວເວີ ຫຼືວ່າຄວາມແຮງມັນຫັ້ນແຫຼະ. ໃສ່ເກັບສຽງຈະເປັນຍີ່ຫໍ້ຂອງເກມເຕັກທຳມະດາເນາະ ຍີ່ຫໍ້ເກມເຕັກທຳມະດາ ລູກຄ້າເພິ່ນບໍ່ໄດ້ແຕ່ງໜັກເນາະ ໂຕນີ້. ໃສ່ກັບເກັບສຽງເກມເຕັກ ແລັກແປດແຫວນ ຖັງຄາບອນ 0.5 0.5L ເນາະ ຫຼືວ່າເຄິ່ງລິດ. ໂຕນີ້ຈະເປັນດຳເຫຼື້ອມ. ມາເບິ່ງຝານີ້ເນາະ ນີ້ ຮູບຊົງຈະເປັນແບບນີ້ເລີຍເນາະ. ໂຕນີ້ຍິງສັດໃຫຍ່ເດ້ເນາະ ສາມາດຍິງລູກສະຫຼັກກໍໄດ້ຄືກັນ ຍິງລູກສະຫຼັກ ຍິງລູກມອນເຕີ ຍິງລູກເບີ 2 ເນາະ. ສ່ວນແມັກ ສ່ວນໂມ່ນີ້ ແມັກນີ້ຈະໃສ່ໄດ້ກັບ ໃສ່ 13 ນັດເນາະ ໃສ່ລູກ 13 ນັດ. ນີ້ມີໜ້າຕໍ່ ຫຼືວ່າເອີ້ນອີກຊື່ໜຶ່ງແມ່ນດຣາກອນ 04 ເນາະ ເພິ່ນສະຫຼັກຊື່ມາ. ສ່ວນເຊບໄກ ເຊບໄກຈະເປັນແບບນີ້ເນາະ. ສົມມຸດເຮົາຂຶ້ນຄ້ອນບໍ່ຢາກຍິງ ເຮົາເຊບ ເຮົາກໍກົດມາແບບນີ້ເນາະ ລັອກໄກ ປົກກະຕິກໍແບບນີ້ເນາະ. ສ່ວນເລົາຍາວຈະ ໂຕນີ້ຈະເລົາຍາວ 50 ເຊັນເນາະ ເລົາຈະຍາວ 50 ເຊັນ ໄລ່ແຕ່ທີ່ໄປເລີຍເນາະ. ແລັກຈະຢູ່ນີ້ເນາະ ແລັກຈະຢູ່ນີ້. ໂຕນີ້ລູກຄ້າເພິ່ນໃຫ້ຕັ້ງແລັກຢູ່ທີ່ປະມານ 1500 ເນາະ 1500 ຫຼືວ່າ 10 MPA ເນາະ. ເກັບສຽງເກັບເຕັກ. ສ່ວນກ້ອງ BSA ນີ້ຈະມີຈ້ຳເມັດເຄິ່ງກາງເນາະ ຈ້ຳເມັດເຄິ່ງກາງ ແລ້ວກໍສາມາດປັບຂ້າງນອກໄດ້ເນາະ ດຶງອອກມາແລ້ວກໍປັບເລີຍ. ສ່ວນຝັ່ງນີ້ຈະເປັນໄລຍະປັບຫຼາເນາະ ໄລຍະປັບຫຼາ ໂຕເທິງຈະປັບຕ່ຳສູງເນາະ ໂຕຝັ່ງຊ້າຍຈະປັບຊ້າຍຂວາເນາະ. ໄລຍະຊູມໂຕນີ້ຈະຢູ່ທີ່ 14 ເທົ່າ ກ້ອງໂຕນີ້ ໄລຍະຊູມຢູ່ທີ່ 14 ເລີ່ມຕົ້ນແມ່ນ 4 ລົບ 14 ເນາະ ຂະໜາດໜ້າເລນແມ່ນ 44 ເນາະ. ໂຕນີ້ຈະໃສ່ກັບ ໂຕນີ້ຈະເປັນກັນແສງເນາະ ສາມາດຖອດອອກ ຫຼືວ່າໃສ່ໄດ້ເນາະ. ຖ້າໃສ່ແບບນີ້ຈະສັ້ນເປັນອີກແບບໜຶ່ງເນາະ. ໂຕນີ້ແມ່ນກັນແສງເວລາຍິງຢູ່ກາງແດດເນາະ. ເລົາຈະຍາວຢູ່ 50 ເຊັນເນາະ ໂຕນີ້ ຄືວ່າບໍ່ຍາວຫຼາຍ ເລົາຈະເລີ່ມແຕ່ທີ່ໄປເລີຍເນາະ. ລະບົບມັນກໍຄື ໂຕນີ້ຈະເປັນຫ້ອງວາວເນາະ ຫ້ອງວາວ ໂຕນີ້ຈະເປັນແລັກເນາະ ລົມຈະອອກຖັງມາຫາແລັກກັບວາວຢູ່ນີ້ເນາະ. ເວລາຄ້ອນສັບຈະສັບນີ້ເນາະ ລົມຈະຂຶ້ນນີ້ ອອກປາຍເລົາເນາະ. ໂຕນີ້ແມ່ນລະບົບຂອງມີນາຕໍເພິ່ນເນາະ ຫຼືວ່າດຣາກອນ 04 ເນາະ. ດຽວເຮົາຊິມາລອງເປົ່າໃຫ້ລູກຄ້າເບິ່ງເນາະ. ເຮົາຊິມາລອງເປົ່າ ແຕ້ມເປົ້າຮຽບຮ້ອຍເນາະ. ບາດນີ້ເຮົາຊິໄປຕັ້ງເປົ້າ ແລ້ວລອງຍິງໃຫ້ລູກຄ້າເບິ່ງເນາະ. ຍິງປະມານ 30 ແມັດເນາະ. ເຮົາມາຕັ້ງເປົ້ານຳກັນເນາະ. ເຮົາຊິມາລອງຍິງນຳກັນເນາະ. ສຳລັບສະເປັກເພິ່ນນີ້ ຍິງລະດັບ 50 70 ເນາະ ແຕ່ໄລຍະສະຖານທີ່ເຮົາບໍ່ອຳນວຍເນາະ. ເຮົາຊິມາລອງຍິງ 30 ແມັດໃຫ້ລູກຄ້າເບິ່ງເນາະ. ຫຼັງຈາກທີ່ເຮົາຕັ້ງເປົ້າຮຽບຮ້ອຍເນາະ ແລ້ວກະກຽມຮຽບຮ້ອຍ ສ່ວນໂມ່ເພິ່ນຈະມີ 13 ນັດເນາະ ໃສ່ກັບລູກ FX ແອກັນເນາະ. ສຳລັບລູກແມ່ນ 5.52 ເນາະ. ລູກຄ້າຜູ້ໃດສົນໃຈສາມາດທັກໄດ້ເນາະ. ໂຕນີ້ລູກນ້ຳໜັກ 19 ເກນເນາະ ໂຕນີ້. ສ່ວນມີນາຕໍໂຕນີ້ສາມາດຍິງລູກມອນເຕີ ຫຼືວ່າລູກສະຫຼັກໄດ້ເນາະ ໂຕນີ້ເນາະ ຍິງລູກສະຫຼັກໄດ້ ເພາະວ່າເລົາລຸ້ນດີເນາະ ໂຕນີ້. ໃສ່ກັບໂມໂຕນີ້. ດຽວເຮົາຊິມາລອງເບິ່ງໃນຄລິບນຳກັນເນາະ ເພາະວ່າເຮົາຕິດສະໂຄບຮຽບຮ້ອຍ. ເຮົາຊິມາລອງເບິ່ງນຳກັນເນາະ. ລູກຊອງບໍ່ເຂົ້າກຸ່ມເນາະ. ສາມ ສີ່ ຫ້າ ຫົກ ໂຕນີ້ຢາກຈະຂັດໂມໜ້ອຍໜຶ່ງເນາະ. ຍິງລູກປືນແຕກກຸ່ມກະເວລາໂຫຼດລູກກະມີສ່ວນຄືກັນເນາະ. ກຸ່ມປະມານນີ້ເນາະ. ເຮົາຊິບໍ່ລອງໃສ່ ລອງບໍ່ໃສ່ໂມເບິ່ງເນາະ ແລ້ວເຮົາຊິໄປແປງເທສໃໝ່ໃຫ້ລູກຄ້າເບິ່ງ. ເຮົາລອງຊິບໍ່ໃສ່ໂມ ແລ້ວລອງຍິງເປົ້ານີ້ເນາະ ຍິງເປົ້ານີ້ໃຫ້ລູກຄ້າເບິ່ງ. ຈະເອົາມືໃສ່ເອງເນາະ. ໂຫຼດລູກມັນຈະເຂົ້າງ່າຍເນາະ. ລອງເປົ້າເນາະ ລອງຫາລູກໃຫ້ລູກຄ້າເບິ່ງເນາະ. ໜຶ່ງລູກ ສອງລູກ ສາມລູກ. ຖືວ່າບໍ່ແຕກ ບໍ່ແຕກກຸ່ມເນາະ ໂຕນີ້ເນາະ. ເວລາເຮົາໂຫຼດລູກ ຄືເຮົາໃສ່ລູກຄືກັນເນາະ ພະຍາຍາມໂຫຼດຄ່ອຍໆເນາະ ໂຫຼດລູກໃຫ້ລູກເສຍຊົງ ມັນຈະແຕກກຸ່ມເນາະ. ສີ່ລູກນີ້ ລູກຈະເຕັມ ຈະເຂົ້າຢູ່ຮູດຽວເລີຍແບບນີ້ເລີຍເນາະ. ນີ້ ເຮົາຊິມາລອງຍິງຈ້ຳເມັດໂຕເຄິ່ງກາງ ລອງໂຕສີແດງ ໂຕເຮົາໝາຍເປົ້າເນາະ ເພາະວ່າເຮົາຈະແນທາງເທິງເນາະ. ລູກຈະຕົກທາງລຸ່ມຫັ້ນໜ້ອຍໜຶ່ງ ເຮົາຊິລອງແນເຜື່ອອີກບາດໜຶ່ງ ລອງເຕັມໂຕສີແດງເນາະ. ເຮົາຍິງນີ້ມັນຈະຕົກນີ້ ເຮົາຈະແນໂຕເທິງນີ້ເລີຍເນາະ. ເຮົາຈະເອົາໂຕນີ້ແນລອງເບິ່ງເນາະ ຍິງເຜື່ອເນາະ ມັນຊິເຂົ້າໂຕປຸ່ມສີແດງບໍ່ເນາະ. ຂ້າມເນາະ. ເປີດ ເຮົາຊິມາລອງເບິ່ງນຳກັນເນາະ. ຫຼັງຈາກເຮົາລອງຍິງຮຽບຮ້ອຍເນາະ ເຮົາຊິມາລອງ ກຸ່ມຈະປະມານນີ້ເນາະ ຖືວ່າຊ່ຳນີ້ຖືວ່າໂອເຄເນາະ. ອັນນີ້ເຮົາຕິວ່າເປັນນຳເວລາເຮົາໂຫຼດລູກເນາະ ເພາະວ່າປືນຫາກໍປະກອບໃໝ່ ເຮົາໃສ່ໂມ່ ເວລາມັນຂັດລູກເນາະ ມັນຈະເປັນແບບນີ້ເລີຍ ລູກຈະແຕກແບບນີ້. ນີ້ຄືໂຕເທິງເຮົາຈັບໃສ່ເອງເນາະ. ໂຕນີ້ມັນເຂົ້າກຸ່ມສີ່ລູກ ຄືໃນຄລິບເຮົາຍິງຫັ້ນເນາະ ເຂົ້າກຸ່ມສີ່ລູກເນາະ. ແລ້ວໂຕສຸດທ້າຍເຮົາແນເຜື່ອນີ້ ແຕ່ມັນຂ້າມເນາະ. ໂຕນີ້ແມ່ນຕາມຄລິບນີ້ເລີຍເນາະ. ສຳລັບລູກຄ້າຜູ້ໃດສົນໃຈສາມາດທັກເບີໜ້າໂປຣໄຟລ໌ເນາະ. ຄືລອງເມື່ອກີ້ເນາະ ລອງໃສ່ກັບລູກ FX ລອງໃສ່ກັບເປົ້າ 30 ແມັດເນາະ. ໂຕນີ້ງາມໆເລີຍເນາະ ມາເບິ່ງຕົວຈິງກາງແຈ້ງ.